ເມືອງສຸຂຸມາເປີດບັ້ນເຊື່ອມຊຶມຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ແລະ ເອກະສານສຳຄັນຂອງພັກ. ຕອນເຊົ້າວັນທີ 21 ກໍລະກົດ 2026 ນີ້, ເມືອງສຸຂຸມາເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ມະຕິ 9 ຂອງອົງຄະນະພັກແຂວງ ແລະ ຕິດພັນກັບການປາຖະກະຖາວັນສຳຄັນຂອງພັກ, ຂອງຊາດ ແລະ ຂອງສາກົນ ຢູ່ທີ່ສະໂມສອນຂອງເມືອງ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານ ພ້ອມທັງໃຫ້ກຽດເຜີຍແຜ່ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມຄົບຄະນະຄັ້ງທີ 3 ສະໄໝທີ 12 ຂອງສູນກາງພັກ ຂອງສະຫາຍປະລິນຍາເອກ ຄຳໄຕ ແກ້ວປະເສີດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງສຸຂຸມາ. ຈາກນັ້ນ, ບັນດາສະຫາຍຄະນະກຳມະການພັກເມືອງກໍໄດ້ຜັດປ່ຽນກັນຂຶ້ນບັນລະຍາຍເອກະສານ ຄື ໂຄງການການເມືອງສະບັບທີ 3 ຂອງພັກ, ມະຕິກອງປະຊຸມຄົບຄະນະບໍລິຫານງານພັກແຂວງຄັ້ງທີ 4 ສະໄໝທີ 9, ມະຕິກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 7 ສະໄໝທີ 9, ຄຳສັ່ງເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026, ວັນເຊັນສັນຍາມິດຕະພາບການຮ່ວມມື ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ 18 ກໍລະກົດ ປີ 1977 ຫາ 18 ກໍລະກົດ 2026 ຄົບຮອບ 49 ປີ. ປາຖະກະຖາວັນເກີດທ່ານປະທານ ສຸພັນນະວົງ ວັນທີ 13 ກໍລະກົດ ປີ 1909 ຫາ 13 ກໍລະກົດ 2026 ຄົບຮອບ 117 ປີ. ເຂົ້າຮ່ວມໃນພິທີມີສະຫາຍ ສຸລິວົງ ແກ້ວວັນເພັງ ຄະນະປະຈຳພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ປະທານຄະນະກຳມະການປົກຄອງຫາດຕາແສງ ພ້ອມດ້ວຍຄະນະສອງກ້ອນກຳລັງປະກອບອາວຸດ ປກສ, ປກຊ, ພະນັກງານລັດຖະກອນອ້ອມຂ້າງ, ເລຂາພັກບ້ານ, ບ້ານໃຫຍ່ ພ້ອມດ້ວຍສະມາຊິກພັກເຂົ້າຮ່ວມ 180 ສະຫາຍ, ຍິງ 52 ສະຫາຍ. ຈຸດປະສົງໃນການປາຖະກະຖາໃນຄັ້ງນີ້ ກໍເພື່ອເຮັດໃຫ້ພະນັກງານລັດຖະກອນ, ສະມາຊິກພັກແຕ່ລະສະຫາຍ ຈົ່ງໄດ້ນຳເອົາເນື້ອໃນຈິດໃຈຂອງກອງປະຊຸມ ກໍຄືຄວາມເປັນແບບຢ່າງນຳໜ້າຂອງຜູ້ນຳລາວແຕ່ລະຍຸກແຕ່ລະສະໄໝ, ເພື່ອນຳເອົາບົດຮຽນອັນລ້ຳຄ່າເຂົ້າໄປໝູນໃຊ້ເຂົ້າໃນວຽກງານກົມກອງຕົນເອງໃຫ້ເກີດດອກອອກຜົນ.